ເກີດເລື່ອງປະຊາຊົນແຕກຕື່ນກັນທັງໝູ່ບ້ານ ຄິດວ່າຍົນຕົກ ຫຼືວ່າເຄື່ອງບິນຕົກລົງທົ່ງນາວ່າຊັ້ນດອກ, ພາກັນຈັບກ້ອງແລ່ນອອກຈາກໝູ່ບ້ານ ແຫ່ແຫນກັນໄປເບິ່ງຢູ່ທີ່ທົ່ງນາ. ສະຫຼຸບລວມແລ້ວແມ່ນເລື່ອງຫຍັງກັນແທ້? ຄລິບນີ້ມີຄຳຕອບ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື, ມາພົບມາພໍ້ກັນອີກແລ້ວ ຄລິບໜຶ່ງມື້ນີ້ທ່ານຜູ້ຊົມ, ເປັນເລື່ອງລາວຂໍ້ມູນຂ່າວສານຈາກພໍ່ແມ່ປະຊາຊົນຢູ່ບ້ານແຫ່ງໜຶ່ງ, ເຊິ່ງລາຍລະອຽດເຂົາເຈົ້າກໍບໍ່ໄດ້ຂຽນວ່າເປັນບ້ານໃດ ແຂວງໃດ ເມືອງໃດ, ແຕ່ເບິ່ງແລ້ວຢູ່ໃນປະເທດລາວຂອງພວກເຮົາ 100% ເພາະສຳນຽງສຽງເວົ້າກໍເປັນສຳນຽງສຽງເວົ້າແບບລາວໆ ແລະ ເຄື່ອງບິນລຳດັ່ງກ່າວກໍເປັນເຄື່ອງບິນຂອງປະເທດລາວຂອງພວກເຮົານີ້ແຫຼະເນາະ. ຢູ່ຊື່ໆມື້ດີຄືນດີ ຈາກທີ່ບໍ່ເຄີຍມີຍົນມາລົງໝູ່ບ້ານກໍເກີດຂຶ້ນ. ຈາກປົກກະຕິເດັກນ້ອຍ ລວມທັງຜູ້ເຖົ້າຜູ້ແກ່ ບາງຄົນເກີດມາຫົວຫງອກ ກໍຍັງບໍ່ເຄີຍເຫັນເຄື່ອງບິນຈັກເທື່ອ. ມາມື້ນີ້ມື້ດີຄືນດີ ເຮືອນຢູ່ເນາະ ໝູ່ບ້ານຢູ່ກາງປ່າກາງດົງ ດັນມີຍົນເຮລິຄອບເຕີ ຈັກມາແຕ່ໃສບໍ່ຮູ້ ບິນເຂົ້າມາພັບໆ ເຈີດເວີນລົງໃສ່ທົ່ງນາ. ຍັງໂຊກດີທີ່ພໍ່ແມ່ປະຊາຊົນເຂົາເຈົ້າກ່ຽວເຂົ້າກ່ຽວນ້ຳລຽບຮ້ອຍແລ້ວ. ເປັນເຮລິຄອບເຕີຂອງສາຍການບິນດັງຢູ່ໃນລາວກໍແລ້ວກັນເນາະ, ການົກແອ່ນຫັ້ນແຫຼະ ສີແດງໆເນາະ, ທຸກຄົນກໍໜ້າຈະຮູ້ດີ. ຢູ່ບໍ່ຢູ່ລະເວີນລົງ, ບາດນີ້ປະຊາຊົນກໍບໍ່ຮູ້ເລີຍ ແຕກຕື່ນກັນ, ຍົນຕົກ ຍົນຕົກວ່າຊັ້ນ, ເຄື່ອງບິນຕົກ. ແລ່ນໄປທັງຜູ້ເຖົ້າ ທັງເດັກນ້ອຍ ທັງຜູ້ໃຫຍ່ ແລ່ນຫົວປັກຫົວປັ່ນ ມຸ່ງໜ້າເຂົ້າໄປຫາທົ່ງນາ, ໄປຢືນອ້ອມເຄື່ອງບິນຄັນດັ່ງກ່າວນັ້ນໄວ້. ປາກົດວ່າເນາະ ມັນບໍ່ແມ່ນເຄື່ອງບິນຕົກ, ເປັນເຄື່ອງບິນຂອງສາຍການບິນໜຶ່ງ, ເປັນເຮລິຄອບເຕີ. ແຕ່ວ່າກໍບໍ່ເຫັນເນາະ ຜູ້ຂັບເຄື່ອງບິນ ແລ້ວກໍບໍ່ເຫັນມີພະນັກງານຄົນໃດທີ່ຢູ່ຫັ້ນນຳ. ສະຫຼຸບລວມແລ້ວເຂົາເຈົ້າມາເຮັດຫຍັງ? ແລ້ວເຂົາເຈົ້າມີຈຸດປະສົງອີ່ຫຍັງ ຄືວ່າພາກັນມາລົງ ຫຼືວ່າຍົນດັ່ງກ່າວນີ້ຂັດຂ້ອງຫຼືບໍ່ ຈຶ່ງມາລົງສຸກເສີນເນາະ, ຈຶ່ງເຮັດໃຫ້ປະຊາຊົນ ເຂົາເອີ້ນວ່າຫຍັງເກາະ ສັບສົນ. ຕັ້ງແຕ່ເກີດມານະ ບາງຄົນກໍຍັງບໍ່ເຄີຍເຂົ້າໃນເມືອງຊ້ຳ, ເຂົ້າໃນເມືອງກໍບໍ່ຮູ້ສະໜາມບິນຢູ່ໃສ. ຢູ່ບໍ່ຢູ່ມື້ນີ້ ຍົນລຳບັກໃຫຍ່ໆ ເຂົ້າມາຈອດຢູ່ທົ່ງນາບ້ານຕົນເອງ, ມັນກໍກາຍເປັນກະແສຮືຮາແລ້ວເນາະ. ສະໄໝກ່ອນຂ້ອຍເປັນເດັກນ້ອຍ ລົດຈົກກັບລົດດຸດນີ້ນະ ໄປບ້ານ ໂອ້ ຮູ້ຂ່າວໆວ່າຊັ້ນ, ມັນຍັງບໍ່ທັນມາຮອດບ້ານເທື່ອ, ພາກັນຍ່າງໄປເບິ່ງບ້ານລຸ່ມພຸ້ນນະ 3 ກິໂລ ເພື່ອຈະໄປຖ້າເບິ່ງລົດຈົກລົດດຸດ ຄວາມບ້ານນອກຄອກນາ. ເອົາເປັນວ່າໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ, ລາຍລະອຽດແລ້ວຈຶ່ງມາພໍ້ກັນໃນໄລຍະຕໍ່ໄປ, ໄປຊົມພ້ອມໆກັນເລີຍ. ໂອ້ ຂຶ້ນມາແລ້ວ ຢືນມາໝໍກັນ. ຮູ້ ຮູ້ ໜ້ອຍໆ ບິນນັ້ນນີ້. ໂອ້ ເອະ ຂຶ້ນມາສູງພຸ້ນນີ້ນະ. ໄປແລ້ວ. ໂອ້ ຟ້າຄວາມແຈ້ງດີວັນນີ້. ອັນນີ້ແຫຼະທ່ານຜູ້ຊົມ ຄືຄວາມແປກ. ປົກກະຕິແລ້ວ ຄັນວ່າມີເຄື່ອງບິນເຮລິຄອບເຕີແບບນີ້ທີ່ຈະລົງໄປໝູ່ບ້ານໃດໝູ່ບ້ານໜຶ່ງ ສ່ວນໃຫຍ່ແລ້ວກໍຈະເປັນວຽກສຳຄັນຂອງພັກຂອງລັດ, ຜູ້ນຳຂອງແຂວງ, ຜູ້ນຳສູນກາງ ໄປລົງຮາກຖານ, ໄປລົງເຮັດວຽກເຮັດວາຊັ້ນດອກ, ມີວຽກຈຳເປັນ ກໍໄດ້ແຈ້ງຫາຜູ້ນຳໝູ່ບ້ານ, ກໍແຈ້ງໃຫ້ນາຍບອກນາຍບ້ານ, ກອງຫຼອນບ້ານ ໄປເຄຍພື້ນທີ່, ກໍຈະມີລົດຂອງທະຫານຕຳຫຼວດໄປກ່ອນ, ໄປເຄຍພື້ນທີ່ໃຫ້ຍົນລົງຊັ້ນດອກ. ແຕ່ວ່າຄັ້ງນີ້ກໍບໍ່ຮູ້ອີ່ຫຍັງ, ເບິ່ງຕາມເຈົ້າຂອງທ້າຍຄລິບ ເພິ່ນກໍວ່າ ຍົນ ຍົນ ຍົນຕົກ ຍົນຕົກ ວ່າໃໝ່, ຈັກມັນວ່າຈັ່ງໃດບໍ່ຮູ້. ຫຼາຍຄົນກໍແຕກຕື່ນ, ຕາມປົກກະຕິແລ້ວ ຄັນວ່າໄປທາງລັດຖະການນີ້ ເຂົາກໍຈະແຈ້ງບ້ານໂລດເດ້. ນາຍບ້ານກໍຈະເອີ້ນລູກບ້ານມາປະຊຸມ, ມື້ນີ້ຜູ້ແທນທ່ານນັ້ນທ່ານນີ້ເດີ ຈະມາເດີ, ຂີ່ຍົນລົງມາເດີ, ກໍຊິວ່າໄປຕ່າງໆນານາເນາະ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຍັງໂຊກດີວ່າມັນບໍ່ເກີດເລື່ອງຫຍັງຂຶ້ນ, ແຕ່ວ່າໄປອ່ານເບິ່ງຄອມເມັນ ຫຼາຍຄອມເມັນ ເຂົາເຈົ້າກໍບອກວ່າ ໂອ້ ໜ້າຈະເປັນຍົນສຳຫຼວດບໍ, ເຄື່ອງບິນສຳຫຼວດບໍ, ຂອງບໍລິສັດນັ້ນ ຂອງບໍລິສັດນີ້ບໍ, ບິນສຳຫຼວດແລ້ວກໍໄປລົງພັກຜ່ອນບໍ, ໄປລົງສຳຫຼວດເບິ່ງພາກພື້ນດິນບໍ. ອັນນີ້ພວກເຮົາກໍບໍ່ແນ່ໃຈ. ຖ້າຜູ້ໃດເຫັນຄລິບນີ້ແລ້ວ ຄັນຖ້າວ່າຮູ້ວ່າລົງຢູ່ບ້ານທ່ານ, ລົງຢູ່ເມືອງຢູ່ແຂວງທ່ານ, ກໍສາມາດຄອມເມັນມາໄດ້ເດີເນາະ, ຄອມເມັນມາໄດ້ ເພື່ອຈະເປັນຄວາມຮູ້. ແຕ່ສະຫຼຸບລວມແລ້ວກໍບໍ່ມີອີ່ຫຍັງມາກມາຍດອກທ່ານຜູ້ຊົມ, ກໍແຄ່ຍົນເຮລິຄອບເຕີຄັນໜຶ່ງ ລຳໜຶ່ງ ທີ່ໄປບິນເວີນລົງໂຊໂຕໃຫ້ບັນດາພໍ່ແມ່ພີ່ນ້ອງຢູ່ບ້ານນອກຄອກນາ ຜູ້ທີ່ບໍ່ເຄີຍເຫັນ ໄດ້ເຫັນ ກາຍເປັນຂອງຮືຮາ. ຢູ່ບໍ່ຢູ່ກໍໄດ້ເຫັນເຄື່ອງບິນລຳບັກໃຫຍ່ໂຕເປັນໆ ຈາກທີ່ບໍ່ເຄີຍເຫັນຈັກເທື່ອ. ເອົ້າ ທ່ານຜູ້ຊົມ, ຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີ. ຝາກທຸກຄົນກົດໄລກົດແຊ ກົດຕິດຕາມໃຫ້ແດ່. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນຢູ່ບ້ານເຮົາ. ຖາມວ່າແປກບໍ່? ກໍຊິແປກຫັ້ນແຫຼະ. ບໍ່ແມ່ນເດີ່ນມັນລົງ, ບໍ່ແມ່ນສະໜາມບິນໃຫ້ລົງ, ມັນກໍໄປລົງ, ແລ້ວລົງເຮັດຫຍັງກໍບໍ່ມີຜູ້ໃດຮູ້. ອັນນີ້ແຫຼະເອີ້ນວ່າແປກ ແລະ ກະງົງໄປຕາມໆກັນ. ສຳລັບຄລິບນີ້ກະຝາກໄວ້ສ່ຳນີ້ກໍແລ້ວກັນທ່ານຜູ້ຊົມ. ສະບາຍດີ.